ສະບາຍດີບັນດາທ່ານທີ່ຮັບຊົມຮັບຟັງທັງຫຼາຍ. ຂ້າພະເຈົ້າຂໍອະນຸຍາດສືບຕໍ່ນຳສະເໜີວຽກງານການບັນຊີສຳລັບຈຸລະວິສາຫະກິດ ເປັນຕອນທີ 12. ໃນຕອນທີ 12 ນີ້ຈະນຳພາບັນດາທ່ານເອົາຂໍ້ມູນໃນບົດທົດສອບທີ 3 ປ້ອນເຂົ້າໂປຣແກຣມບັນຊີ. ສະເໜີບັນດາທ່ານກຽມເນື້ອໃນຂອງບົດທົດສອບທີ 3 ເພື່ອຕິດຕາມການບັນທຶກເຂົ້າໂປຣແກຣມບັນຊີໄປພ້ອມໆກັບຂ້າພະເຈົ້າ. ຕໍ່ໄປຂ້າພະເຈົ້າຂໍອະນຸຍາດເຂົ້າຫາໂປຣແກຣມ. ກະນີ້ແມ່ນໜ້າຕ່າງທີ່ຈະເຂົ້າຫາໂປຣແກຣມເນາະ, ເຮົາກໍຈະຕ້ອງໄດ້ຕີລະຫັດເຂົ້າສູ່ໂປຣແກຣມ. ລະຫັດກໍຊິເປັນ A ນ້ອຍເນາະ ແລ້ວກໍ Enter ສອງບາດ. ຊັ້ນເຮົາເຂົ້າຫາບົດທົດສອບທີ 3 ກໍແມ່ນປະຈຳເດືອນ 12 ປີ 2020. ກະເບື້ອງຕົ້ນກະຄືກັນກັບບົດທົດສອບທີ 1 ກັບທີ 2 ຫັ້ນແຫຼະ. ເບື້ອງຕົ້ນເຮົາກໍຊິເຂົ້າຫາການບັນທຶກຮັບເງິນກ່ອນເນາະ, ສິ່ງທີ່ເຮົາໄດ້ຮັບເງິນສົດ ຖືວ່າເຮົາບັນທຶກເຂົ້າຕົງນີ້ວ່າຊັ້ນເນາະ. ກະເປັນການເພີ່ມເຂົ້າໃໝ່ເນາະ, ເພີ່ມເຂົ້າໃໝ່ເຊັ່ນດຽວກັນ. ໃນການເພີ່ມເຂົ້າໃໝ່ນີ້ ແນ່ນອນແລ້ວ ເຮົາກໍຕ້ອງມາປ່ຽນເດືອນເນາະ, ປ່ຽນເດືອນ ປ່ຽນວັນເນາະ ໃຫ້ເປັນເດືອນ 12 ກ່ອນ. ວັນທີນີ້ກໍຊິເປັນວັນທີໃນຄຳຖາມ ຫຼືວ່າໃນບົດທົດສອບ ກະເບື້ອງຕົ້ນກໍຊິເປັນວັນທີ 4, ຂໍອະນຸຍາດເນາະ, ບົດທົດສອບທີ 3 ເປັນວັນທີ 4 ທັນວາເນາະ, ທີ 4 ທັນວາ ປີ 2020 ຂາຍສິນຄ້າ ໃບຮັບເງິນເລກທີ 114 ນະ, ເປັນວັນທີ 4 ເອກະສານເລກທີ 111 ເອກະສານເລກທີ 114 114 ກະທັງໝົດໄດ້ຮັບເປັນເງິນສົດ ຖືກຕ້ອງແລ້ວ ຢູ່ໃນນີ້ວ່າຊັ້ນເນາະ, ຮັບເປັນເງິນສົດ. ຂາຍສິນຄ້າກໍຖືວ່າເປັນລາຍຮັບໃນກິດຈະກຳກັບບັນຊີ 70 ຖືກຕ້ອງແລ້ວ. ເນື້ອໃນກໍຊິຂຽນວ່າເປັນລາຍຮັບຈາກການຂາຍສິນຄ້າ. ແນ່ນອນແລ້ວ ຂາຍສິນຄ້ານີ້ກໍຊິມີຢູ່ຫຼາຍລາຍການເນາະ, ຫຼາຍລາຍການ. ຄັນຊັ້ນຫຼາຍລາຍການນີ້ ຂ້າພະເຈົ້າຊິຂໍອະນຸຍາດ ຊິບໍ່ໄດ້ຕີເອົາຄືກັນກັບຢູ່ໃນບົດທົດສອບທີ 1 ທີ 2, ຂ້າພະເຈົ້າຈະໄປກັອບເອົາຢູ່ໃນຄຳຖາມ, ແຕ່ໃນຕົວຈິງຄືວ່າລະກັອບບໍ່ໄດ້ ບໍ່ມີວ່າຊັ້ນເນາະ. ອັນນີ້ເພື່ອຄວາມສະດວກ ຂ້າພະເຈົ້າຈະຂໍໄປມາກັອບເອົາຊະເນາະ ໃນບົດທົດສອບທີ 3 ນະ, ກະຊິມາກັອບລາຍການທີ 1 ກະຂາຍສິນຄ້າປະເພດເຈ້ຍລ່າມນະ A4 ກະກັອບມາໃສ່ໂປຣແກຣມເນາະ. ກະກ່ອນຊິກັອບໃສ່ນີ້ ເຮົາກໍຕ້ອງຕີອັນໃດໜຶ່ງກ່ອນເນາະ, ແລ້ວກະທາສີ ຄລິກເບື້ອງຂວາເນາະ ແລ້ວກໍເພັກເຂົ້າ. ນີ້ກໍຖືວ່າເຮົາໄດ້ເນາະ ເຈ້ຍລ່າມ, ລ່າມນີ້ຕ້ອງມີໄມ້ເອກແລ້ວຊະເນາະ, ແປງນີ້ໜ້ອຍໜຶ່ງ. ເຈ້ຍລ່າມ ມູນຄ່າເທົ່າໃດ? ຕາມຄຳຖາມກໍ 4,500,000 ກີບ, 4,500,000 ກີບ. ກໍເພີ່ມເຂົ້າໄປອີກເນາະ, ເພາະວ່າມັນຊິມີຢູ່ຫົກລາຍການເນາະ, ກໍມາເອົາຢູ່ນີ້ ໂກໂລໂນຂະໜາດ A4 ເນາະ, ໂກໂລໂນຂະໜາດ A4 ກັອບປີ້ເອົາ, ກັອບປີ້ເອົາ ແລ້ວກໍມາເຂົ້ານີ້ເນາະ, ຕີອັນໃດອັນໜຶ່ງຄືວ່າແຫຼະເນາະ, ແລ້ວກໍທາສີ ຄລິກຂວາ. ກະມູນຄ່າເທົ່າກັບ 2,500,000 ກີບ ຕາມໂຈດທີ່ເຮົາມີ. ເອັນເຕີ ເພີ່ມເຂົ້າໄປອີກ ອັນດັບທີ 3 ກະບິກ ປະເພດບິກເນາະ ສ ແລ້ວກະນຳຫຼຸດ copy ໃສ່ເນາະ ແລ້ວກະມູນຄ່າ 1,500,000 ກີບ. ເພີ່ມໄປອັນດັບທີສີ່ ປຶ້ມແບບຮຽນ ປຶ້ມແບບຮຽນ ມາແລ້ວກໍມາເຂົ້າທີ່ ຕີອັນໃດໜຶ່ງ ທາສີ ແລ້ວກໍຄລິກໃສ່ ມູນຄ່າເທົ່າກັນກັບປຶ້ມແບບຮຽນ 3,000,000 ກີບ 3,000,000 ກີບ ເພີ່ມເຂົ້າໄປອີກ ອັນດັບທີຫ້າ ແມັກບວກລູກ ແມັກບວກລູກເນາະ ອັນນີ້ເວົ້າເລື່ອງການຕີຢູ່ໃນໂປຣແກຣມວ່າຊັ້ນເນາະ ມູນຄ່າ 1,000,000 ກີບ ເພີ່ມເຂົ້າໄປ ອັນດັບສຸດທ້າຍ ແຟ້ມບວກຊອງເຫຼືອງເນາະ ແຟ້ມບວກຊອງເຫຼືອງໃສ່ເອກະສານ ມູນຄ່າ 1,500,000 ກີບ. ເອົາ ຄົບເບິດແລ້ວກໍອອກ 14,000,000 ຕາມໂຈດມູນຄ່າລວມຂ້າງເທິງຫັ້ນ ມູນຄ່າ 14,000,000 ແຕ່ວ່າແນວໃດກໍຢ່າ ເຮົາກໍຕ້ອງມາກວດຄືນເນາະ ມາກວດຄືນວ່າ ມັນຖືກແລ້ວບໍ່ ເປັນເງິນສົດຖືກຕ້ອງບໍ່ ລາຍຮັບໃນກິດຈະກຳຖືກຕ້ອງບໍ່ເນາະ ລະຫັດກຸ່ມຖືກຕ້ອງບໍ່ ຄັນຖືກແລ້ວກໍເຮົາກໍສາມາດບັນທຶກໄດ້ຊັ້ນເນາະ ຫຼືວ່າມີຊື່ຜູ້ທີ່ວ່າຊື້ ເຮົາກໍສາມາດຂຽນໃສ່ນີ້ໄດ້ເນາະ ສາມາດຂຽນໃສ່ນີ້ໄດ້ ສາມາດຂຽນໃສ່ເນາະ ທີ່ຢູ່ຜູ້ຈ່າຍເງິນ ເບີໂທ ສົມມຸດວ່າເນາະ ອັນນັ້ນແມ່ນເຮົາສາມາດຂຽນໄດ້ ຢ່າງວ່າຜູ້ຈ່າຍເງິນແມ່ນທ່ານ ກ ສົມມຸດວ່າເນາະ ທ່ານ ກ ເອົາ ທີ່ຢູ່ໃສ ສົມມຸດວ່າກົມບັນຊີເປັນຜູ້ຊື້ ສົມມຸດວ່ານະ ກົມບັນຊີ ເບີໂທເດເນາະ 020 ເນາະ ສົມມຸດວ່າ 00000000 ເລີຍ ຄົບແລ້ວ ສົມມຸດວ່າຄົບແລ້ວ ເຮົາກໍສາມາດບັນທຶກໄດ້ເນາະ ບັນທຶກ ກໍໂອເຄເນາະ ກໍໂອເຄເນາະ. ອັນນີ້ເພື່ອຫຍັງ? ເພື່ອພຣີວິວເບິ່ງວ່າລາຍການທີ່ເຮົາຈົດເຂົ້າໄປຫັ້ນເນາະ ສາມາດອອກເປັນບິນເລີຍ. ຖ້າຫາກວ່າມື້ໃດໃນອະນາຄົດຂ້າງໜ້າເນາະ ຂະແໜງສ່ວຍສາອາກອນຍອມຮັບກ່ຽວກັນກັບບິນດັ່ງກ່າວເນາະ ຈຸລະວິສາຫະກິດກໍສາມາດນຳໃຊ້ບິນນີ້ໄດ້ເລີຍ ໃນເວລາທີ່ຕົນເອງຂາຍຊະເນາະ ໃນເວລາທີ່ຕົນເອງຂາຍ ສາມາດນຳໃຊ້ບິນນີ້ໄດ້ ກໍປິ່ນອອກ ແລ້ວກໍມີລາຍເຊັນຜູ້ຮັບເງິນ ພະນັກງານບັນຊີ ລາຍເຊັນຜູ້ຊື້ ແລະ ຜູ້ມອບວ່າຊັ້ນເນາະ ກໍສາມາດເຫັນຢູ່ໃນນີ້ວ່າຊັ້ນເນາະ. ອັນນັ້ນແມ່ນຄວາມໝາຍທີ່ວ່າເຮົາໃຊ້ລະອຽດຄົບຊຸດ ເຮົາກໍສາມາດເຫັນໄດ້ຄືແນວນັ້ນ. ບັດນີ້ອັນດັບທີສອງເນາະ ແລ້ວອັນດັບທີໜຶ່ງເນາະ ເຮົາກໍມາເພີ່ມໃໝ່ ມາເພີ່ມໃໝ່ນີ້ ສຳລັບບັນທຶກການຮັບເງິນວ່າຊັ້ນເນາະ. ກະມາເບິ່ງເດືອນຫັ້ນແຫຼະຕື່ມອີກນະ ຢ່າລືມເດືອນ ຕ້ອງປັບໃສ່ເດືອນ 12 ວັນທີເດ ວັນທີ 11 ວັນທີ 11 ເນາະ ເບິ່ງວ່າວັນທີ 11 ໃຫ້ມັນຖືກວັນທີວ່າຊັ້ນເນາະ ກະທີ 11 ເດືອນ 12 ເອກະສານຢັ້ງຢືນເລກທີ 115 115 ຮັບເປັນເງິນຫຍັງ? ໂຕນີ້ແມ່ນຮັບເປັນເງິນຝາກທະນາຄານ ປ່ຽນມາເປັນເງິນຝາກທະນາຄານ. ລາຍຮັບ ອັນນີ້ກໍຊິແມ່ນຂາຍສິນຄ້າຄືກັນແຫຼະ ໃນກິດຈະກຳຖືກແລ້ວເນາະ ໂຕນີ້ກໍຂຽນວ່າ ລາຍຮັບຈາກການຂາຍສິນຄ້າ ລາຍຮັບຈາກການຂາຍສິນຄ້າ ແຕ່ວ່າມັນຢູ່ນີ້ມີຢູ່ສອງລາຍການ ລາຍການທີໜຶ່ງກໍແມ່ນຄລິບໜີບເອກະສານ ທີສອງກໍແມ່ນເຫຼັກເຈາະຮູເຈຍ ຊັ້ນເນາະ. ເຮົາກໍໄປເອົາຄືເກົ່າຫັ້ນນະ ໄປກັອບເອົາຄືເກົ່າກໍໄດ້ໂຕນີ້ເນາະ ເພື່ອຄວາມສະດວກ ກັອບເອົາຄລິບໜີບເອກະສານ ປີ ຕີອັນໃດໜຶ່ງກ່ອນ ແລ້ວກໍທາສີ ທາສີແລ້ວກໍຄລິກຂວາ ເພສລົງ ມູນຄ່າ 900,000 ກີບ. ເພີ່ມແຖວອີກ ອັນດັບທີສອງ ກະເຫຼັກເຈາະຮູເຈ້ຍ ກັອບປີ້ເອົາ ຕີໄດ້ໜຶ່ງກ້ອນ ແລ້ວກໍມາທາສີ ແລ້ວກໍຄລິກຂວາ ມູນຄ່າ 1,100,000 ກີບ. ມາເບິ່ງລາຍການລະອຽດອີກ ຂາຍໃຫ້ໃຜ? ບາງທີກໍຊິບໍ່ແມ່ນທ່ານ ກ ຫຼືວ່າທ່ານ ກ ກໍໄດ້ ສົມມຸດວ່າເນາະ ເຮົາໃຊ້ຊື່ອັນດຽວກັນກໍໄດ້ ເພາະວ່າບໍ່ໄດ້ລຶບຢູ່ໃນ ສົມມຸດວ່າຂາຍໃຫ້ຜູ້ເກົ່າຫັ້ນນະ. ຄັນວ່າຖືກຕ້ອງແລ້ວນະ ເຮົາກໍມາເຊບຊະເນາະ ຫຼືວ່າບັນທຶກພາສາເຮົາ. ໂອເຄ ເພາະວ່າຢູ່ນີ້ກໍຊິຖາມວ່າເຊບຫຼືບໍ່ ກໍໂອເຄ. ບັດນີ້ເບິ່ງລາຍການທີສາມ ລາຍການທີສາມ ກໍເດືອນ 12 ເອກະສານອ້າງອີງເນາະ ເລກທີ 412. ຮັບເປັນເງິນຫຍັງ? ຮັບເປັນເງິນສົດ ຮັບເປັນເງິນສົດ. ລາຍຮັບຈາກການກູ້ຢືມນະ ລາຍຮັບຈາກການກູ້ຢືມທະນາຄານ ລາຍຮັບຈາກການກູ້ຢືມ ເອກະສານຢັ້ງຢືນເລກທີ 412 ມູນຄ່າຈຳນວນເງິນ ລາຍຮັບຈາກການກູ້ຢືມແມ່ນເລກບັນຊີຫຍັງ? ເລກບັນຊີ ອັນດັບທີໜຶ່ງກໍ 70 ຮັບຈາກການຂາຍສິນຄ້າ ບໍ່ແມ່ນ. 71 ກໍຈາກເຈົ້າຂອງທຶນປະກອບທຶນ ບໍ່ແມ່ນ. 72 ລາຍຮັບຂາຍຊັບສົມບັດຄົງທີ່ ບໍ່ແມ່ນ. ຄັນຊັ້ນກໍຊິມີຕົວສຸດທ້າຍຕົວດຽວແຫຼະ 78 ເລີຍຊະເນາະ ອື່ນໆ ລາຍຮັບອື່ນໆ. ຕົວນີ້ເຮົາກໍຊິຂຽນວ່າ ລາຍຮັບຈາກການກູ້ຢືມເງິນ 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 ກໍຄືເວົ້າງ່າຍວ່າ ຮັບເງິນເຂົ້າ ມີເງິນເຂົ້າ ຈະເປັນເງິນສົດ ຫຼື ເງິນຝາກກໍຕາມ ກໍຖືເປັນລາຍຮັບໃນຈຸລະວິສາຫະກິດນີ້ວ່າຊັ້ນເນາະ ຖືວ່າເປັນລາຍຮັບ ແຕ່ວ່າເປັນລາຍຮັບນະ ເປັນລາຍຮັບນອກກິດຈະກຳນະ ເປັນລາຍຮັບນອກກິດຈະກຳ. ທີນີ້ ບ່ອນເນື້ອໃນລາຍການ ເຮົາກໍຂຽນວ່າຮັບເງິນສົດຈາກການກູ້ຢືມເງິນ ຈາກການກູ້ຢືມເງິນ ມູນຄ່າເທົ່າໃດ? ມູນຄ່າ 8,000,000 ກີບ. ຄັບ 8,000,000 ກີບເນາະ. ກະໂຕນີ້ກະລຶບອອກ ຄືຊິບໍ່ແມ່ນແລ້ວຊະເນາະ. ຈາກທະນາຄານພຸ້ນແຫຼະ ຄັນຊິເວົ້າເນາະ ແຕ່ວ່າກະບໍ່ຮູ້ທະນາຄານໃດກະຢ່າ ໃສ່ອອກ. ສຳລັບຜູ້ຈ່າຍເງິນບໍ ທີ່ຢູ່ຜູ້ຈ່າຍເງິນ ກະຄັນວ່າຮຽບຮ້ອຍແລ້ວກະຖືວ່າບັນທຶກວ່າຊັ້ນເນາະ. ເປັນອັນດັບທີ 12 ຂອງລາຍຮັບທັງໝົດໃນປີ 2020. ໂອເຄເນາະ. ອັນດັບທີສີ່ເນາະ ອັນດັບທີສີ່ ອັນດັບທີສີ່ ເດືອນ 12 ເດືອນ 12 ນີ້ວັນທີ 25 ເນາະ ທີ 25. ທີ 25 ເອກະສານຢັ້ງຢືນເລກທີ 116 116. ຮັບເງິນຫຍັງນີ້ໂຕນີ້? ຮັບເງິນສົດເຊັ່ນດຽວກັນ. ລາຍຮັບຄ່ານາຍໜ້າເນາະ ຄ່ານາຍໜ້າກໍຖືວ່າເປັນລາຍຮັບນອກກິດຈະກຳ ນອກໃບທະບຽນຂອງວິສາຫະກິດນັ້ນແຫຼະວ່າຊັ້ນເນາະ. ລາຍຮັບຄ່ານາຍໜ້າກໍໄປເບິ່ງວ່າກຸ່ມລະຫັດຫຍັງ 70 ກໍບໍ່ແມ່ນ 71 ກໍບໍ່ແມ່ນ 72 ກໍບໍ່ແມ່ນ ກໍຊິແມ່ນ 78 78. ອັນນີ້ກໍຂຽນວ່າ ເນື້ອໃນກໍຂຽນວ່າ ລາຍຮັບຄ່ານາຍໜ້າ. ເນື້ອໃນໂຕນີ້ກໍຊິຂຽນວ່າ ຮັບເງິນສົດ ຮັບເງິນສົດ ຄ່ານາຍໜ້າ ມູນຄ່າ 800,000 ກີບ ມູນຄ່າ 800,000 ກີບເນາະ. ຖືວ່າຄົບແລ້ວ ກໍຖືວ່າເຊບຫັ້ນລະ ເວົ້າງ່າຍເນາະ ເຊບ. ເບິດແລ້ວ ມີສີ່ອັນສຳລັບລາຍຮັບວ່າຊັ້ນເນາະ. ຊັ້ນເຮົາກໍອອກເບິ່ງ ມາເບິ່ງລາຍຮັບ ລາຍຮັບຢູ່ໃນເດືອນ 12 ເດ້ ມີສີ່ລາຍການເນາະ. ລາຍການທີໜຶ່ງ ມູນຄ່າ 14 ລ້ານເນາະ ລາຍການທີໜຶ່ງ. ລາຍການທີສອງ ວັນທີ 11 ຫຼືບໍ່ ທີ 11 ທັນວາ ຂາຍສິນຄ້າມູນຄ່າ 2 ລ້ານ ໂອເຄ. ລາຍການທີສາມ ວັນທີ 17 ຕົວນີ້ເປັນວັນທີ 4 ເນາະ. ຄັນເປັນວັນທີ 4 ນີ້ກໍຖືວ່າຜິດຫັ້ນແຫຼະ ມັນຊິ ທີ່ຢູ່ສະຫຼັບກັນຊິຜິດເດ້ ບັດນັ້ນ ບັດມັນໄປຢູ່ປຶ້ມບັນຊີປະຈຳວັນຊິຜິດເດ້ເນາະ. ແປງຫັ້ນນະເນາະ ແປງ ແປງຕົວນີ້ ເຂົ້າມາຫາບ່ອນນີ້ແຫຼະ ກິກໃສ່ມັນແລ້ວເນາະ ກິກໃສ່ແຖວຂອງມັນແລ້ວນີ້ ຊິກິກໃສ່ຕົວໃດກໍໄດ້ເນາະ ກິກໃສ່ໃສກໍໄດ້. ເຂົ້າມາຫາບ່ອນແກ້ໄຂ ແກ້ໄຂເຮົາເບິ່ງວັນທີບໍ່ຖືກ ປ່ຽນເປັນວັນທີ 17 ວັນທີ 17 ແມ່ນວັນທີ 4 ວ່າຊັ້ນເນາະ ວັນທີ 17. ເອກະສານຢັ້ງຢືນນີ້ຖືກແລ້ວ ເງິນສົດຖືກແລ້ວ ລາຍຮັບຈາກການກູ້ຢືມເປັນນອກກິດຈະກຳເນາະ ນີ້ແປງອີກເປັນນອກກິດຈະກຳຕົວນີ້ເນາະ. ຄັນວ່າແປງຄົບແລ້ວກໍເຊບຄືນຄືເກົ່າຫັ້ນແຫຼະເນາະ ເຊບຄືນບ່ອນເກົ່າ ເຊບຄືນບ່ອນເກົ່າ. ເສັດແລ້ວກໍອອກໄປເບິ່ງຄືນໃໝ່ ຖືກບໍ່ວ່າຊັ້ນເນາະ. ກ່ອນຊິເບິ່ງຄືນໃໝ່ຖືກບໍ່ນີ້ ມັນປ່ຽນໃຫ້ຫຼືບໍ່ນີ້ ຕ້ອງໄປຊອກຫາເດືອນໃດເດືອນໜຶ່ງກ່ອນກໍໄດ້ ແລ້ວກັບຄືນມາເດືອນທັນວາ ດີບໍ່ ທີ 4 11 7 ເນາະ. ຄົບຖ້ວນຖືກຕ້ອງບໍ່? ຄັນຍັງບໍ່ເຂົ້າໃຈ ໄປເບິ່ງຢູ່ປຶ້ມບັນຊີປະຈຳວັນອີກວ່າມັນໄປນອກຫຼືໃນຖືກຕ້ອງບໍ່? ໄປເບິ່ງຢູ່ໃນປຶ້ມບັນຊີປະຈຳວັນ ປະຈຳເດືອນ 12 ປະຈຳເດືອນ 12 ພຣີວິວເບິ່ງ ມີແຕ່ລາຍຮັບແບບນີ້ເນາະ. ລາຍຮັບທີໜຶ່ງເປັນລາຍຮັບໃນທຸລະກິດ ເຫັນບໍ່? ເອີ້ນວ່າລາຍການໃນກິດຈະກຳ. ລາຍຮັບທີສອງ 70 ກໍລາຍການໃນກິດຈະກຳ. 78 ເປັນລາຍການນອກກິດຈະກຳ ເຫັນບໍ່? 78 ຕົວທີສອງ ຄ່ານາຍໜ້າກໍເປັນລາຍການນອກກິດຈະກຳ. ຖືວ່າໂອເຄເນາະ ຖືວ່າໂອເຄ. ຖ້າວ່າໄດ້ແລ້ວກໍກັບຄືນໄປເນາະ ກັບຄືນໄປກ່ອນເນາະ ແລ້ວໄປບັນທຶກລາຍຈ່າຍບາດນີ້ເນາະ ໄປບັນທຶກເບື້ອງລາຍຈ່າຍເນາະ ໄປບັນທຶກເບື້ອງລາຍຈ່າຍ. ແຕ່ວ່າແນວໃດກໍຕາມ ກ່ອນຈະມາບັນທຶກລາຍຈ່າຍນີ້ເນາະ ຂ້າພະເຈົ້າກໍຄືວ່າແຫຼະ ຖ້າຫາກວ່າອັດໄປຕໍ່ໄປອີກ ມັນກໍຊິຍາວໂພດວ່າຊັ້ນເນາະ. ຄັນຊັ້ນ ຂ້າພະເຈົ້າກໍຂໍຢຸດເປັນຕອນໄວ້ຄືນອັນນີ້ກ່ອນ ເພື່ອຄວາມສະດວກ ຄວາມສະດວກໃນການເບິ່ງຫັ້ນແຫຼະ ຫຼືວ່າເວລາສົ່ງໄຟລ໌ຫັ້ນ ມັນກໍຊິສະດວກ ມັນກໍຊິໄວແດ່ນະ. ຄັນວ່າສືບຕໍ່ໃນການບັນທຶກ ມັນຊິໃຊ້ເວລາຍາວຫຼາຍນາທີແລ້ວ ກໍຄືວ່າແຫຼະ ການສົ່ງຄລິບໃຫ້ບັນດາທ່ານກໍຊິຫຍຸ້ງຍາກເນາະ. ຄັນຊັ້ນ ຂ້າພະເຈົ້າກໍຂໍຢຸດການນຳເອົາຂໍ້ມູນໃນບົດທົດສອບທີສາມ ເຂົ້າໂປຣແກຣມໄວ້ເທົ່ານີ້ກ່ອນເນາະ. ຄ່ອຍມາຕິດຕາມຕອນທີ 13 ຫັ້ນແຫຼະ ເວົ້າງ່າຍເນາະ ຕອນສຸດທ້າຍເນາະ ຈະນຳເອົາພາກລາຍຈ່າຍເຂົ້າສູ່ໂປຣແກຣມ ພ້ອມທັງສະເໜີຂໍ້ມູນທີ່ຈະຈັດພິມສົ່ງໃຫ້ຂະແໜງການທີ່ກ່ຽວຂ້ອງຫັ້ນລະວ່າ ຂະແໜງສ່ວຍສາອາກອນ ເຮົາຊິສົ່ງຫຍັງເຂົາເຈົ້າແດ່ເປັນປີນະ ຫຼືວ່າເປັນເດືອນ ມີຫຍັງແດ່ນະ. ແລ້ວກະຂະແໜງການເງິນເດ້ ຄັນວ່າຢູ່ຂັ້ນເມືອງກໍຊິແມ່ນຫ້ອງການການເງິນເມືອງຫັ້ນແຫຼະນະ ຈະໄດ້ຮັບຜິດຊອບ ຊີ້ນຳ ຊີ້ແນະວ່າການບັນຊີນີ້ເຮັດຄືແນວໃດນະ ຊ່ວຍບັນດາທ່ານ. ຊັ້ນກະມາຮອດນີ້ ຂ້າພະເຈົ້າກໍຂອບໃຈບັນດາທ່ານທີ່ໄດ້ຮັບຊົມ ແລະ ຮັບຟັງນະ ຂໍຂອບໃຈ.